ສະບາຍດີ everyone, what are you doing? ມີ ຄິດເຖິງນ້ອງພິມຈັງເລີຍ ຄູອໍ ນ້ອງພິມນ້ອງເຈນຫາຍໄປໄຫນ? ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍລະດາສາວບໍ່ແກ້ວອີກແລ້ວເນາະ. ມີຫຼາຍໆຄົນຖາມຫານ້ອງເຈນນ້ອງພິມເນາະທຸກຄົນ. ຕອນນີ້ຄູອໍຢູ່ທີ່ຫໍພັກເນາະ ຢູ່ທີ່ໂຮງຮຽນທີ່ນ້ອງເຈນກັບນ້ອງພິມຢູ່ເນາະ. ເມື່ອກີ້ໄປຕະຫຼາດມາເນາະ ຖ້າຜູ້ໃດຢາກເຫັນກະກັບໄປເບິ່ງຄລິບເກົ່າໄດ້ເນາະ. ແລ້ວຝາກທຸກຄົນເນາະ ທີ່ເຫັນຄລິບນີ້ເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເດີເນາະ. ຂໍຂອບຄຸນຂອບໃຈຫຼາຍໆເນາະ. ບອກຄູອໍແດ່ວ່າເບິ່ງຢູ່ໃສ ຈັງຫວັດໃດເນາະ. ຕອນນີ້ຄູອໍຖ່າຍຄລິບເວລາ 18 ນາລິກາ 44 ນາທີເນາະ. ຄູອໍກັບມາໄດ້ປະມານຊົ່ວໂມງໜຶ່ງນີ້ແຫຼະ ວ່າຈະຖ່າຍຄລິບ ເມື່ອກີ້ຂັບລົດມາເນາະ ເພາະວ່າຫໍພັກນ້ອງເຈນກັບນ້ອງພິມຢູ່ຫໍພັກເທິງຫັ້ນ ແລ້ວພໍດີເຫັນເຂົາເຈົ້າຢູ່ກາງເດີ່ນຫັ້ນ ກຳລັງກະໂດດຢາງຢູ່ເນາະທຸກຄົນ. ກໍເລີຍຄິດວ່າ ມື້ນີ້ນ້ອງພິມກັບນ້ອງເຈນໜ້າຈະວ່າງແລ້ວ ດຽວຄູອໍຈະໄປ ແຕ່ບໍ່ຮູ້ວ່ານ້ອງເຈນກັບນ້ອງພິມຍັງຈະຢູ່ຫັ້ນບໍ່ເນາະ ເພາະວ່າຄູອໍກັບມາເມື່ອກີ້ກະເກືອບຈະໄດ້ຊົ່ວໂມງໜຶ່ງເນາະ. ຄູອໍກໍຄິດອອກວ່າ ໂອ້ ມາເຫັນຄອມເມັນເດ້ເນາະ ຄອມເມັນ ແລ້ວກໍຄິດອອກວ່າ ມີພີ່ໆຝັ່ງໄທເພິ່ນມາຄອມເມັນເນາະວ່າ ຄິດເຖິງນ້ອງເຈນກັບນ້ອງພິມ ຢາກເຫັນນ້ອງເຈນກັບນ້ອງພິມ ນ້ອງເຈນນ້ອງພິມໄປໃສ ຊີ້ນະເນາະ. ດຽວຄູອໍຈະພາທຸກຄົນໄປເບິ່ງ ບໍ່ຮູ້ວ່າເຂົາເຈົ້າຈະຢູ່ບໍ່ເນາະ. ແນວໃດກໍຝາກເປັນກຳລັງໃຈໃຫ້ຄູອໍແດ່ເດີ ໂດຍການກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ກົດໄລກົດແຊເນາະທຸກຄົນ. ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກຄູອໍແດ່ເດີເນາະ. ຝາກໄປກົດຕິດຕາມແອັບຟ້າຂອງຄູອໍແດ່ເນາະ ຄູອໍລະດາສາວບໍ່ແກ້ວ ເປັນພາສາໄທເນາະທຸກຄົນ. ໄປ ເຮົາໄປຫານ້ອງເຈນກັບນ້ອງພິມກັນເລີຍ. ນີ້ນ້ອງໆນັກຮຽນມາຫຼິ້ນຢູ່ກາງເດີ່ນ. ພາບບັນຍາກາດຍາມແລງທຸກຄົນ. ປາແລ້ວນະ ບໍ່ເຫັນນ້ອງເຈນກັບນ້ອງພິມແລ້ວ ເມື່ອກີ້ຍັງເຫັນກະໂດດຢາງຢູ່ຫັ້ນ. ຕອນນີ້ກໍ 18 ນາລິກາ 47 ນາທີແລ້ວ ຫຼືວ່າເຂົາເຈົ້າໄປອາບນ້ຳແລ້ວບໍ່ເນາະ. ບໍ່ໄດ້ບອກນ້ອງເຈນກັບນ້ອງພິມ ກະວ່າຈະໄປເຊີໄພຣສ໌ພຸ້ນ ຈະອັນໂດດຢາງຢູ່ພຸ້ນກໍມີ. ດຽວໄປເບິ່ງຢູ່ພຸ້ນກ່ອນ ພຸ້ນ ເຊີໄພຣສ໌ ທຳອະໄລຢູ່? ເອົ້າ ຟ້າໃສ ສະບາຍດີ everyone, what are you doing? ມີແມ່ເສື້ອເປື້ອນ ເສື້ອນ້ອງກັບພິມເປື້ອນໝົດເລີຍ. ໂດດຢາງເມື່ອກີ້ຫັ້ນ ວ່າຈະມາຖ່າຍເມື່ອກີ້ລະບໍ່ທັນ ບໍ່ໄດ້ບອກລ່ວງໜ້າວ່າຊິມາຖ່າຍຄລິບ. ຟ້າໃສໃຫຍ່ເປັນສາວແລ້ວໃດ໋ ຟ້າໃສນະ ປີນີ້ໃຫຍ່ເປັນສາວແລ້ວ ຟ້າໃສ. ພິມ ມີພີ່ໆ FC ຝາກຄວາມຄິດຮອດນະ. ບໍ່ຄິດຮອດນ້ອງເລີຍຫວາ? ຂອບໃຈເດີທີ່ຍັງຄິດຮອດກັນ ຄິດຮອດພີ່ໆ FC ທຸກຄົນຄືກັນ. ຄິດຮອດຢູ່ບໍ່ເນາະ? ຄິດຮອດ. ບໍ່ຄິດຮອດນ້ອງເຈນບໍ່? ແປັບໜຶ່ງ ແປັບ ມາອອກມານັ່ງຢູ່ນອກນີ້ກະສະຫວ່າງສະໄຫວໜ້ອຍໜຶ່ງ ເພາະວ່າເມື່ອກີ້ຫັ້ນວ່າມືດ. ອໍ ໄຟອັນນີ້ ເຂົາບໍ່ເປີດໄຟ ໄຟບໍ່ເປີດຢູ່ນອກ ເຂົາບໍ່ເປີດໄຟເທື່ອນະ. ແມ່ນ. ບໍ່ແມ່ນໄຟຂາດອະ ພຸ້ນທາງພຸ້ນເຂົາຍັງເປີດ ລອງເປີດໄຟເບິ່ງດູລະ. ອັນນີ້ຜັກຫຍັງຫັ້ນ? ຜັກ ຍອດ ຍອດໝາກນຳ ຍອດໝາກນຳ. ຟ້າໃສບໍ່ນັ່ງອະ ຟ້າໃສ? ບໍ່ເຫັນນ້ອງເຈນກັບນ້ອງພິມດົນໆ. ແມ່ນ ຄິດຮອດ ຄິດຮອດພີ່ FC. ຄິດຮອດຢູ່ບໍ່ທຸກຄົນ? ຍັງຈື່ນ້ອງເຈນກັບນ້ອງພິມຢູ່ບໍ່? ອັນນີ້ຊື່ເຈນຄ່ະ ອັນນີ້ພິມຄ່ະ ອັນນີ້ແກນຄ່ະ ຜູ້ນີ້ກໍຟ້າໃສຄ່ະ. ຟ້າໃສນີ້ປີນີ້ໃຫຍ່ເປັນສາວແລ້ວ ປີໜ້າແຮ່ງຊິໃຫຍ່ເປັນສາວອີກແລ້ວ. ປີໜ້າເອົາລິງໆມາຢູ່ນຳ. ມາເຂົ້າຮຽນນີ້ຕິ? ແມ່ນ. ຍັງ ເອົາໄປເຂົ້າຢູ່ປະຖົມ ເພາະວ່າຍັງບໍ່ຂຶ້ນມັດທະຍົມເທື່ອ. ອໍ ລິງໆເຂົ້າ ປ.3 ໃຊ່ໄໝ? ຍັງ ເອີຍ ບໍ່ແມ່ນ ປ.3 ປ.4 ນີ້ແຫຼະ. ປ.3 ເນາະ. ມີອັນພີ່ທາງຝັ່ງໄທເພິ່ນຖາມຫານ້ອງພິມ ວ່າຄິດຮອດນ້ອງພິມ ບໍ່ອ່ານຄອມເມັນຊ້ຳຕິ. ສອງຄົນ. ໂອ້ ນ້ອງອ່ານ ນ້ອງເຂົ້າໄປເບິ່ງຕະຫຼອດ. ເຂົ້າໄປເບິ່ງອາຈານ ໄປເບິ່ງອັນ ໄປຫຼິ້ນອັນຫຍັງ ໄປຫຼິ້ນສົງການຢູ່ຝັ່ງໄທ. ໂອ້ ມ່ວນສຸດເລີຍ. ມ່ວນສຸດເລີຍ. ເຫັນອາຈານໄປອັນຄອນເສີດອັນ ທີ່ແມ່ນດາວຫັ້ນ ອັນອາຈານຢືນຢູ່ໃກ້ໆ ແລ້ວກໍຖ່າຍ. ປາ ໄກແທ້ໄກວ່າແຫຼະ ໄກໆ ຊູມເອົາໄດ້ນັ້ນນະ. ປໍ ເສຍດາຍ ມື້ທີໜຶ່ງຫັ້ນໄປ ອັນ ບໍ່ໄດ້ເຂົ້າ ເພາະວ່າບໍ່ເອົາພາສະປອດມາ. ມື້ຄັ້ງທີສອງນັ້ນ ຄັ້ງທີໜຶ່ງ ຄັ້ງທີສອງມາ ເພິ່ນຈັດແບບວັນໄຫຼຫັ້ນນະ ເພິ່ນວ່າ ເພິ່ນຈັດຫັ້ນສອງເທື່ອ ແລ້ວເທື່ອໜຶ່ງຫັ້ນກໍສອງມື້ ແລ້ວກໍອີກເທື່ອທີສອງຫັ້ນສາມມື້ ປະມານນັ້ນແຫຼະ. ແລ້ວບັດນີ້ ປາດ ແຕ່ລະເທື່ອຄອນເສີດ ໂອ້ ດາລາແຕ່ລະຄົນມາ ແມ່ນ. ຄົນແບບບໍ່ເຄີຍເຫັນເລີຍນະ ເຕັມຖະໜົນ ເຕັມຢູ່ຂ້າງແບບ ຈົນບໍ່ມີບ່ອນຍ່າງ ເຫັນອາຈານໄປ. ບໍ່ມີບ່ອນຍ່າງເລີຍ ຄົນຫຼາຍແທ້ຫຼາຍວ່າ ງຶດ ຄືແບບໄປອຶ້ງຄົນນະ ປາດ ອອກມາແຕ່ໃສ ຫຼາຍແທ້ຫຼາຍວ່າ. ແມ່ນ. ສະພານເກືອບແຕກ. ມືດແລ້ວ ດຽວນີ້ກໍ 18 ນາລິກາ 52 ນາທີ. ອໍ ບໍ່ເຫັນ. ມື້ນີ້ອາຈານແຕ່ງຕົວງາມ. ປາດ ງາມນະ. ງາມພິເສດເລີຍ. ງາມທຸກມື້ແຫຼະ. ງາມທຸກມື້ ແຕ່ມື້ນີ້ ປາໄຊມາຈັບຫາອາຈານ ຮູ້ວ່າອາຈານງາມ ຊິເຂົ້າກ້ອງເບິ່ງພິສູດ. ພຸ້ນ ບໍ່ແມ່ນອານົນອັນນັ້ນ ຈະເອົາອັນແຊມພູໃຫ້ອານົນໜ້ອຍໜຶ່ງ. ແມ່ນ. ຈັບດີເດີ ປາໄຊເດີ. ທຸກຄົນເບິ່ງເດີ ອາຈານບໍ່ເຊື່ອວ່າຕົວເອງງາມນະ ງາມສຸດເລີຍນີ້. ບໍ່ແຈ້ງຕິ ປາໄຊ ອັນນຸ່ງກະໂປງອັນນີ້ ອັນໝູ່ວ່າ ອັນເພື່ອນເຂົາວ່າ ເປັນກະໂປງອັນລິເກວ່າຊັ້ນເນາະ ກະໂປງລິເກວ່າຊັ້ນ. ຍິ້ມ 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 ຍິ້ມໃສ່ກ້ອງ ໜຶ່ງ ສອງ ສາມ. ຝາກຮອຍຍິ້ມໃຫ້ອັນພີ່ໆ FC ເພິ່ນ ແມ່ນ ເພື່ອວ່າຈະມາຖ່າຍຕອນພິມກັບເຈນໂດດຢາງຫັ້ນນະ ບໍ່ທັນ ລົດກໍຍັງຈອດຢູ່ນອກຫັ້ນ ຍັງບໍ່ໄດ້ເອົາເຂົ້າໃນເທື່ອ. ມີອັນພີ່ໆ FC ວ່າ ເປັນຫຍັງຄືບໍ່ພານ້ອງເຈນກັບນ້ອງພິມ ບໍ່ພາລູກສິດໄປທ່ຽວປະເທດໄທ? ປາດ ອັນນີ້ກະຄິດວ່າຈະເຂົ້າໃຈເນາະ ເພາະວ່າຂໍກໍຕອບແລ້ວເນາະ ຢູ່ອັນຄລິບກ່ອນ. ເປັນຫຍັງ? ເພາະວ່າຍ້ອນວ່າບໍ່ມີເງິນຫັ້ນແຫຼະເນາະ. ແມ່ນ. ນ້ອງເຈນ ນ້ອງພິມມີເງິນບໍ່? ຖ້ານ້ອງເຈນກັບນ້ອງພິມມີເງິນເນາະ ໄປກະໄປໄດ້ ແລ້ວກໍຖ້າວ່າມີສະປອນເຊີເນາະ ມີອັນຜູ້ສະໜັບສະໜູນໃຫ້ເງິນຫັ້ນນະ ຈຶ່ງໄປໄດ້ເນາະ ແກ່ນເນາະ. ແກ່ນແຮງຍັງບໍ່ເຄີຍໄດ້ໄປເນາະ ແກ່ນເນາະ. ນັ້ນ ແກ່ນຍັງບໍ່ໄດ້ໄປ ຟ້າໃສຍັງໄດ້ໄປເນາະ. ຟ້າໃສເຄີຍໄປເທື່ອໜຶ່ງເນາະ ຟ້າໃສເນາະ. ມີອັນຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໃຫ້ງົບ ແລ້ວກໍເຈນກັບພິມກໍໄດ້ໄປແລ້ວ. ແມ່ນ. ອັນຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໃຫ້ງົບມາ ເຮົາຈຶ່ງສ້າງໄປເນາະ. ມີແຕ່ແກ່ນ ຖ້າວ່າມີໂອກາດຢາກພາແກ່ນໄປ ແຕ່ແກ່ນບໍ່ເຄີຍໄປຈັກເທື່ອເນາະ ແກ່ນເນາະ. ຖ້າມີໂອກາດຢາກພາແກ່ນໄປ ເພາະວ່າຍັງເວລາອີກແຕ່ເດືອນດຽວເນາະ. ຈົບແລ້ວ ຊິຈົບແລ້ວ ປີໜ້າກໍບໍ່ໄດ້ໄປ ປີໜ້າກໍຈະບໍ່ໄດ້ເຫັນກັນ ບາງເທື່ອກໍດົນໆຈຶ່ງຈະເຫັນກັນ ບາງເທື່ອກໍຊິບໍ່ໄດ້ເຫັນເນາະ ແກ່ນເນາະ ເພາະວ່າຕ່າງຄົນກໍຕ່າງອອກໄປໃຊ້ຊີວິດ ຄືແກ່ນກໍຈະຕ້ອງຈົບຈາກໂຮງຮຽນນີ້ກໍຈະ ຖ້າວ່າມີງົບກໍຈະໄດ້ໄປຮຽນເນາະ ແກ່ນເນາະ. ໄປອະແກ່ນ ຖ້າໄປຮຽນ ຍັງບໍ່ຮູ້ເທື່ອ ຍັງບໍ່ຮູ້ເທື່ອ ຍ້ອນເງິນ ອັນໃດກໍຍ້ອນເງິນນີ້ແຫຼະ. ປາດໂທດ ດຽວນີ້ອັນມືດແລ້ວ ແມງອັນນີ້ຍັງຮ້ອງຢູ່. ແມ່ນ. ຮ້ອງໝົດມື້ໝົດຄືນເນາະ. ແມ່ນ. ຍອມເລີຍ. ຟ້າໃສ ຫຼວງຕາກໍຖາມຫາຢູ່ ຊ່ວງກ່ອນນີ້ຫຼວງຕາກໍຖາມຫາຟ້າໃສຢູ່ ແຕ່ວ່າຄືຮູ້ຫັ້ນແຫຼະ ແຕ່ລະຄົນເນາະ ອາຈານກໍໄປສອນຢູ່ພຸ້ນແດ່ ສ່ວນນ້ອຍເຮົາຈະໄດ້ເຈີກັນ ດົນໆເຈີເທື່ອໜຶ່ງ ບາງເທື່ອກໍເຈີກັນຍັງບໍ່ທັນໄດ້ທັກທາຍກັນຊ້ຳ. ຈັກພິມກັບເຈນກໍມີທຸລະ ແລ້ວອັນຢາກບອກໃຫ້ພີ່ໆ FC ເນາະ ທຸກຄົນໄດ້ຮູ້ນຳກັນ ຄືເປົ້າໝາຍຢາກໃຫ້ອັນພິມຕັ້ງໃຈຮຽນ ເພື່ອປີໜ້າຈະໄດ້ຫຍັງພິມ? ໄດ້ເສັງນັກຮຽນເກັ່ງ ໄປເສັງນັກຮຽນເກັ່ງເນາະ ລະດັບແຂວງ ລະດັບແຂວງ ຖ້າວ່າຜ່ານກໍໄປລະດັບປະເທດ. ຕັ້ງໃຈໄດ໋ພິມປີໜ້າ ນີ້ແຫຼະເນາະ ນ້ອງໆກະບໍ່ຄ່ອຍມີເວລາອອກຄລິບນຳຄູອໍ ແລ້ວກໍ ທຸກຄົນກໍມີເຫດຜົນເນາະ ບໍ່ແມ່ນວ່າໄປໃສໝົດ ບໍ່ເຫັນແລ້ວ ຫຼືວ່າບໍ່ໄດ້ຢູ່ນຳກັນ. ທີ່ຈິງເຮົາກໍຢູ່ນຳກັນນີ້ເນາະ ຕັ້ງແຕ່ຢູ່ຄົນລະຫໍພັກ ນ້ອງເຈນກັບນ້ອງພິມ ແລ້ວກໍນ້ອງແກນ ຟ້າໃສຢູ່ຫໍພັກເທິງ ຂໍຢູ່ຫໍພັກລຸ່ມເນາະ ກັບຫໍພັກເໜືອ ຫໍພັກໃຕ້ ວ່າຊັ້ນຊະ. ຖ້າວ່າມີໂອກາດເນາະ ອາດຈະໄດ້ຖ່າຍຄລິບນຳກັນ ແຕ່ຖ້າວ່າບໍ່ມີໂອກາດກໍຄືວ່າຫັ້ນແຫຼະເນາະ ຕ່າງຄົນກໍຕ່າງໄປເຕີບໂຕ ຕັ້ງໃຈຮຽນ ຕັ້ງໃຈຮຽນເພື່ອຫຍັງ? ກະເພື່ອອະນາຄົດຂອງເຮົານີ້ແຫຼະ. ຖ້າບໍ່ຕັ້ງໃຈຮຽນ ມື້ໜຶ່ງເສັງບໍ່ຜ່ານ ດຽວຢ້ານຈະມີບັນຫາເນາະ ຢ້ານຄູອໍຈະ ດຽວກໍຈະມາສະທ້ອນເຖິງຄູອໍອີກວ່າ ພານັກຮຽນຖ່າຍແຕ່ຄລິບ ບໍ່ຮຽນໜັງສື ແລ້ວກໍມີຫຼາຍສິ່ງຫຼາຍຢ່າງອີກເນາະທຸກຄົນ. ແລ້ວກໍນ້ອງໆກໍມີເວລາບາງເທື່ອວັນເສົາວັນທິດ ເພື່ອວ່າມີຄົນໄປ ມີອັນຜູ້ມາຄອຍໄປເຮັດວຽກ ກໍໄດ້ໄປເຮັດວຽກຊ່ວງນີ້. ເດືອນຕອນພັກຮຽນນ້ອງໄດ້ໄປ. ມີແຕ່ເຈນໄດ້ໄປເນາະ ພິມບໍ່ໄດ້ໄປຕິ? ບໍ່ໄດ້ໄປ. ແກນໄດ້ໄປ? ກັບບ້ານ. ແກນກັບບ້ານ ເຈນຢູ່ຫໍພັກ. ຟ້າໃສກັບບ້ານບໍ່ລູກ? ຟ້າໃສກັບບ້ານເນາະ. ຟ້າໃສນີ້ປີໜ້າມີໂອກາດເນາະໄດ້ໄປ. ໂອ້ ຟ້າໃສຍັງດົນ ຍັງມີໂອກາດຫຼາຍ. ພິມກໍຍັງອີກປີໜຶ່ງເນາະ ພິມເນາະ. ແມ່ນ. ຖ້າວ່າສົມມຸດວ່າໄດ້ຢູ່ ມີແຕ່ເຈນກັບແກນເນາະ ຈະບໍ່ມີໂອກາດທີ່ຈະໄດ້ຢູ່ນຳຄູອໍດົນ ເພາະວ່າປີນີ້ກໍຊິຈົບແລ້ວ. ແມ່ນ. ຄືສິ່ງທີ່ພໍ່ຢາກໃຫ້ເນາະ ນ້ອງແກນໄດ້ໄປເຫັນປະເທດໄທເນາະ ແຕ່ວ່າເຮັດແນວໃດ ຍ້ອນຄູອໍບໍ່ມີງົບນີ້ແຫຼະ. ຖ້າວ່າມີງົບ ຄູອໍຈະພາແກນໄປ ບໍ່ໄປລະ ບໍ່ໄດ້ໄປໄກ ກະແຖວຊຽງຂອງບໍ ຊຽງຮາຍບໍເນາະ. ແມ່ນ. ນີ້ແກນບໍ່ໄດ້ໄປຈັກເທື່ອ. ແກນກັບອັນ ມີຜູ້ໜຶ່ງ ພຸດ ບໍ່ແມ່ນ ປັດ ອັນນັ້ນປັດເນາະ. ປັດໄປຫຍັງປັດ? ກັບບ້ານ. ປັດກັບບ້ານ. ນ້ອງລາວມາ. ອໍ ຕິບມາ. ຕິບອັນ ກະແລ້ວຫັ້ນ ໄປກໍບໍ່ໄດ້ໂທຫາ ລູກສິດຄູອໍໄປເຮັດວຽກຢູ່ປະເທດໄທ ກະຄືວ່າຫຼາຍຄົນເດ້ ນ້ອງຕິບກໍບໍ່ຈົບ ພໍດີຈົບ ມ.4 ກໍໄປເຮັດວຽກຢູ່ໄທ. ແລ້ວອັນນີ້ຫັ້ນຈະໄປເຮັດຫຍັງ? ໄປລ້າງ ແກງ ໄປລ້າງແລ້ວຈະແກງ. ແມ່ນ. ຜັກຫຍັງກັບຜັກຫຍັງ? ອັນນີ້ໃບຂົມ. ອໍ ມັກສຸດແຫຼະ ຜັກອັນນີ້ນະ ແຊບໆ ຕົ້ມຈ້ຳແຈ່ວ ກິນນຳກັນບໍ່? ແຊບໆ ຊິແກງ ຈັກຄົນກິນນຳກັນ? ຫ້າຄົນ. ຫ້າຄົນ. ອີກຜູ້ໜຶ່ງເດ? ອໍ ຢູ່ຫໍພັກ. ກິນຫຼາຍຄົນ. ປ້າໄຊຈະໄປລ້າງຜັກ ດຽວຈະໄປແກງຜັກເນາະທຸກຄົນ. ຝາກ ມີຫຍັງຢາກເວົ້າບໍ່? ພິມກັບເຈນ ແກນ ມີຫຍັງຢາກຝາກນຳພີ່ໆ FC ບໍ່? ຄິດຮອດທຸກຄົນເດີ. ຄິດຮອດທຸກຄົນ. ຝາກຄິດຮອດທຸກຄົນເດີ. ຄິດຮອດ. ຫວັງວ່າທຸກຄົນຊິບໍ່ລືມສາມຄົນ. ແມ່ນ. ຫວັງວ່າທຸກຄົນຊິຄິດຮອດເຮົາ ຊິບໍ່ລືມເຮົາ. ເສຍດາຍກ້ອງນີ້ຖ່າຍມັນມືດແລ້ວມັນບໍ່ງາມທຸກຄົນ. ແລ້ວກໍ ອາດຈະດຳໆ ມົວໆ ໜ້ອຍໜຶ່ງ. ແລ້ວກໍຝາກຕິດຕາມເບິ່ງນຳກັນ ຝາກກົດໄລກົດແຊ ຝາກຕິດຕາມເດີວ່າຊິໄດ້ເຮັດຄລິບນຳກັນບໍ່ ເນາະ. ຝາກລຸ້ນນຳກັນເນາະ ນ້ອງເຈນວ່າຈະໄດ້ເຮັດຄລິບນຳກັນອີກບໍ່ເນາະ. ຖ້າວ່າມີເວລາມີໂອກາດເນາະ ເຮົາຈະໄປ ພາໄປ ດຽວຈະພາ ຖ້າວ່າໄດ້ໄປຝັ່ງໄທກໍຊິພາລຽບແມ່ນ້ຳຂອງໄປເກັບຜັກ. ແມ່ນ ເພາະວ່າຄລິບກ່ອນເຮົາເຄີຍເວົ້າວ່າໄປນ້ຳຂອງແຕ່ຍັງບໍ່ໄດ້ໄປ. ແມ່ນ ແມ່ນ ຍັງບໍ່ໄດ້ໄປ ເພາະວ່າດ້ວຍຄືວ່າແຫຼະເນາະ ມັນມີຫຼາຍສິ່ງຫຼາຍຢ່າງ ແລ້ວກໍ ແມ່ນ ດຽວອາທິດນີ້ຂໍກະເສັງແບບລາຍເດືອນໝົດແລ້ວ ຍັງຂໍ້ສອບ ຍັງຂໍ້ສອບອາທິດໜ້າ ສົ່ງຂໍ້ສອບແລ້ວກະສະບາຍແລ້ວ. ບັດນີ້ຖ້າເຝົ້າຫ້ອງເສັງ ຖ້າເຝົ້າຫ້ອງເສັງແລ້ວກະມີເວລາ ເພາະວ່າບໍ່ໄດ້ຄິດ ບໍ່ໄດ້ອອກ ບໍ່ໄດ້ເຮັດເອກະສານຫຼາຍນະທຸກຄົນ ແລ້ວກໍອາດຈະມີເວລາເນາະ ມີເວລາພານ້ອງໆຖ່າຍຄລິບນຳເນາະ. ຖ້າວ່າມີໂອກາດກໍຈະພານ້ອງໆຖ່າຍຄລິບ ຫຼືວ່າຖ້ານ້ອງໆວ່າງກໍນ້ອງໆກໍຈະ ຖ້າວ່າງແລ້ວມາຫາອາຈານ ແລ້ວກໍຖາມອາຈານ ແລ້ວກໍພາກັນຖ່າຍຄລິບ. ມາອັບເດດຕອນທີ່ເຮົາຍັງມີໂອກາດຢູ່ນຳກັນເນາະ. ມື້ອື່ນມື້ຮືເລີຍ. ມື້ອື່ນມື້ຮື ເພາະວ່າຍັງເຮັດຂໍ້ສອບຍັງບໍ່ແລ້ວເທື່ອ ກໍເປັນຊ່ວງທີ່ວ່າເຮັດຂໍ້ສອບ. ດຽວໄປ ຊິໄປ ໄປໃສ? ຢາກໄປ ສາມຄົນ ຖ້າແກ່ນໄປກໍສາມ ຖ້າແກ່ນບໍ່ໄປກໍມີແຕ່ເຈນ. ແມ່ນ ພິມມີຫຍັງຢາກເວົ້າບໍ່ພິມ? ຊ່ວງແລ້ວນີ້ FC ເນາະ ຜູ້ໃຫຍ່ໃຈບຸນກໍຝາກເງິນໃຫ້ພິມ. ໂອ້ ພິມບໍ່ໄດ້ບອກຊ້ຳ. ມີຫຍັງເວົ້າບໍ່? ຂອບຄຸນນະຄະ ຂໍໃຫ້ຜູ້ໃຫຍ່ໃຈບຸນມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍໃນໜ້າທີ່ວຽກງານ ຈະເລີນໃນໜ້າທີ່ວຽກງານ ແລະ ອັນຕໍ່ໄປຝາກທຸກຄົນຕິດຕາມເປັນກຳລັງໃຈໃຫ້ພວກເຮົາເດີ ແລະ ຕິດຕາມເບິ່ງຕໍ່ໄປວ່າເຮົາຈະໄດ້ເຮັດຄລິບນຳກັນບໍ່. ແກ່ນມີຫຍັງຢາກເວົ້າບໍ່? ຢາກໄປໄທກໍເວົ້າແມ້ແກ່ນ. ຢາກໄປໄທບໍ່ມີງົບ. ຢາກໄປໄທສຸດໆເລີຍວ່າບໍ່ມີງົບວ່າຊັ້ນ. ມີສະປອນເຊີ ເນາະ. ອັນນີ້ແຫຼະເຫດຜົນທີ່ວ່າເປັນຫຍັງຂໍບໍ່ພານ້ອງໆມາທ່ຽວ ໄປທ່ຽວປະເທດໄທ ກໍຍ້ອນວ່າເຮົາບໍ່ມີງົບ ບໍ່ມີເງິນ ບໍ່ມີສະປອນເຊີເນາະ ບໍ່ມີຜູ້ໃຫ້ງົບໃຫ້ທຶນກໍສ້າງໄປ ເພາະວ່າມັນໄປທາງໃດກໍຕ້ອງໃຊ້ເງິນເນາະ. ຂະໜາດເຮົາຢູ່ນີ້ເຮົາບໍ່ໄດ້ໄປ ເຮົາກໍຍັງໃຊ້ເງິນເນາະ ທຸກມື້ນີ້ ວ້າ ຍອມເລີຍ ຍອມອັນດຽວນີ້ທຸກຄົນເອີຍເນາະ. ແລ້ວກໍຝາກເປັນກຳລັງໃຈໃຫ້ພວກເຮົາເດີເນາະ. ດຽວຫວັງວ່າມື້ອື່ນມື້ຮືເນາະ ອາທິດໜ້າ ອາທິດຕໍ່ໄປ ເດືອນໜ້ານີ້ຈະມີເວລາມີໂອກາດໄດ້ຖ່າຍຄລິບນຳກັນເນາະ ອັບເດດຊີວິດການເປັນຢູ່ ແລ້ວກະຊິຖາມວ່ານ້ອງໆຈົບແລ້ວຈະໄດ້ໄປເຮັດວຽກຢູ່ປະເທດໄທບໍ່ເນາະ. ຕ້ອງ ກໍຈະຂໍຕົວລາໄປກ່ອນນະ ນ້ອງໆຈະໄປແຕ່ງຄລິບເນາະ ຈົບຄລິບໄວ້ສ່ຳນີ້ກ່ອນ. ສະບາຍດີ ສະຫວັດດີຄ່ະ ພົບກັນຄລິບໜ້າເດີ.